ນີ້ໆໆ ທຸກຄົນເນາະ ພໍ່ແມ່ພີ່ນ້ອງ ເບິ່ງແດ່ນີ້ ປາໂຕ ປະຊາຊົນໄທນີ້ວ່າເຂົາເຈົ້າເປັນລະບຽບວິໄນເນາະທຸກຄົນເນາະ ມາຕໍ່ຄິວແບບວ່າຕໍ່ແຖວກັນຂຶ້ນລົດຫັ້ນນະ ເຂົາເຈົ້າຊິບໍ່ແຍ່ງຄິວກັນເນາະ ປາໂຕ ເນາະ. ຖະໜົນຫົນທາງສະອາດນະ ປະຊາຊົນເຂົາເຈົ້າກໍມີລະບຽບວິໄນເນາະທຸກຄົນເນາະ ເວລາແບບວ່າມີລົດຕູ້ລົດຫຍັງນະ ເຂົາຊິຕໍ່ແຖວກັນເນາະ ຄົນມາກ່ອນກໍຊິໃຫ້ຂຶ້ນກ່ອນ ຄົນມາທີຫຼັງເຂົາກໍຊິຢືນເປັນແຖວສອງແຖວ ແລ້ວກໍຕາມຫຼັງກັນຂຶ້ນລົດເນາະທຸກຄົນເນາະ ປາໂຕ ບ້ານເມືອງເຂົາເຈົ້າເນາະທຸກຄົນເນາະ ປະຊາຊົນກໍມີລະບຽບວິໄນສູງນີ້ ຄວາມສະອາດກໍໄດ້ເນາະທຸກຄົນເນາະ ເບິ່ງແດ່ນີ້ເນາະ ປາໂຕ ງາມໆໆ ແບບນີ້. ສະບາຍດີເດີພໍ່ແມ່ພີ່ນ້ອງ. ມື້ນີ້ບ່າວພອນກໍຊິໄປຫາຫຼິ້ນນີ້ລະທຸກຄົນເອີຍ ຈັກຊິໄປຫຼົງທາງຢູ່ໃສມື້ນີ້ນະເນາະ ຍ່າງໄປເລື້ອຍໆນະທຸກຄົນເອີຍ ໄປຫາຫຼິ້ນຫາເບິ່ງເນາະ ໄດ້ມາປະເທດໄທລະເນາະ ປະເທດໄທມີແຕ່ແນວງາມໆ ແນວເປັນຕາເຮັດໃຫ້ເຮົາແບບຕື່ນໃຈນະທຸກຄົນເນາະ ເບິ່ງແດ່ຕຶກນີ້ ຄົນ ຕຶກໃຫຍ່ໆນີ້ສ້າງໃໝ່ອີກແຫຼະ ໂຕ ທຸກຄົນເນາະ ເບິ່ງແດ່ເຂົາກໍ່ສ້າງນະ ເຂົາຊິເຮັດຫຍັງເນາະນີ້ເນາະ ຫ້າງບໍ່ນີ້ເນາະ ຈັກຊັ້ນເດ້ນີ້ ສອງ ສີ່ ຫົກ ແປດ ໂອ້ ປະມານ 20 30 ຊັ້ນພຸ້ນໄດ໋ນີ້ ໂຕ ປະເທດໄທ ເບິ່ງແດ່ຖະໜົນເຂົາເຈົ້ານະເນາະ. ຫົນຕອກຫົນທາງກໍມີດອກມົງດອກໄມ້ໄດ໋ນີ້ ຫົນທາງກະເນາະ ເຂົາເຮັດຄັກອີ່ຫຼີທຸກຄົນ ເບິ່ງລົດເມນີ້ ລົດເມກໍວິ່ງແບບປືດໆໆຢູ່ທຸກຄົນເອີຍ ນີ້ກໍຫ້າງນີ້ ມີແຕ່ຫ້າງໃຫຍ່ໆນີ້ກໍໄດ້ນີ້ ທີ່ຂ້ອຍຢືນຢູ່ນີ້ກໍຫ້າງເດ້ທຸກຄົນເອີຍ ຈັກຫ້າງຫຍັງອັນນີ້ກະ ໂຕ ຍອມປະເທດໄທແຫຼະເນາະ ຍ່າງໄປໃສກໍມີແຕ່ຫ້າງໃຫຍ່ໆຕິດເຕັມຢູ່ທຸກຄົນເດ້ ນີ້ທຸກຄົນນີ້ ອີ່ຫຍັງອັນນີ້ ຈະໄປເອົາດອກໄມ້ຂຶ້ນມາປູກຢູ່ໃນຂົວສະພານລອຍບາດນີ້. ໂອ້ ທາງນີ້ເນາະ ທາງເຂົ້າຫ້າງບໍ່ນີ້ ຄົນ ງາມອີ່ຫຼີວະ ມາແນວນີ້ກໍເຮັດແບບມຸງຫຼັງຄາອີກເດ້ນີ້ເນາະ ເຂົາເຈົ້າມຸງຫຼັງຄາບໍ່ໃຫ້ຄົນຖືກແດດ ຫຼືວ່າເວລາຝົນຕົກເນາະນີ້ທຸກຄົນເນາະ. ຝົນຕົກເຂົາກໍແບບວ່າມີໃຫ້ທີ່ໃຫ້ຫຼົບຝົນເດ້ ຢູ່ໄທນີ້ເຂົາເຮັດຫຍັງກໍເຮັດແບບວ່າ ເຮັດຄັກນະເນາະ ເບິ່ງໆໆ ທຸກຄົນເບິ່ງແດ່ລົດນະນີ້ ຖະໜົນບ້ານເຂົານະ ຖະໜົນຫົນທາງບ້ານເຂົາເຮັດງາມຄັກຂະໜາດເດ້ ເຮັດເປັນເສັ້ນໃຜເສັ້ນມັນໄດ໋ນີ້ເນາະ. ແມ່ນບໍ່ທຸກຄົນນີ້ ໂຕ ນີ້ເນາະ ປະເທດໄທເນາະ ຢາກໃຫ້ພໍ່ແມ່ມາເຫັນເດ້ເນາະ ຄືວ່າແຫຼະ ພໍ່ແມ່ເພິ່ນກໍເສຍລະ ຄືຊິບໍ່ໄດ້ໂອກາດໄດ້ເຫັນແຫຼະ ເບິ່ງແດ່ນີ້ ຫ້າງບໍ່ນີ້ເນາະ ເຂົາເຮັດຫ້າງໃໝ່ບໍ່ທຸກຄົນ ເບິ່ງແດ່ ຈ້າ ປະເທດຫຼາຍຊັ້ນແທ້ນີ້ ສ້າງນີ້ໄປສ້າງກະດອກກະເດ້ນີ້ເນາະ. ບັນຍາກາດເນາະທຸກຄົນ ນີ້ຕົ້ນໄມ້ຫຍັງນີ້ ເຂົາມັກປູກຕົ້ນໝອກຕົ້ນໄມ້ຢູ່ຕາມທາງເນາະ ປະເທດໄທເນາະ ນີ້ ເຂົາຈະເຮັດປູກເປັນແຖວເປັນຕົ້ນໄມ້ນະ ອັນນີ້ກໍຫ້າງຄືກັນນີ້ທຸກຄົນ ຈັກຫ້າງຫຍັງນີ້ ມີແຕ່ຫ້າງເນາະ ຫ້າງຕິດຫ້າງຕໍ່ ເບິ່ງແດ່ ລົດແລ່ນນະ ແລ່ນເລນໃຜເລນມັນ ເປັນລະບຽບວິໄນດີເດ້ປະເທດໄທນີ້ເນາະ ໂອ້. ເບິ່ງແດ່ທຸກຄົນນີ້ ເຫັນບໍ່ ລົດຢູ່ປະເທດໄທນີ້ ຂ້າງບົນກໍມີລົດແລ່ນເນາະ ໂອ້ ປະເທດເຂົານີ້ຈະເລີນແຮງ ເບິ່ງແດ່ ລົດນະ ເບິ່ງແດ່ ແລ່ນເລນນັ້ນເລນນີ້ ມັນບໍ່ຊົນກັນໄດ໋ ເບິ່ງແດ່ ເຂົາຂັບນະ ເບິ່ງແດ່ ຖ້າໃຫ້ຂ້ອຍຂັບລົດນີ້ຕາຍໂລດເດນີ້ ເບິ່ງແດ່ ລົດນະ ປາໂຕ ລົດຊ່ຳແມງເມົານີ້. ປາໂຕ ເບິ່ງແດ່ທຸກຄົນ ສະພານເຂົາເນາະ ສະພານເຂົາເຮັດຄັກອີ່ຫຼີ ເບິ່ງແດ່ ຮາວນີ້ສະແຕນເລດຢ່າງດີເດ້ນີ້ ລາວຈັບນີ້ເນາະ ເບິ່ງແດ່ ປາ ເບິ່ງລົດ ເບິ່ງແດ່ທຸກຄົນ. ນີ້ເດີ ກຸງເທບເດີ ນີ້ເດີ ເບິ່ງເອົາເດີທຸກຄົນເດີ. ນີ້ ເຂດຈະຕຸຈັກເດ້ນີ້ ຕຶກຫຍັງນີ້ ເຂົາຂາຍຫຍັງທຸກຄົນ ຕຶກແດງໆນີ້ເນາະ ໃຫຍ່ເດ້ຕຶກນີ້ ບໍ່ຮູ້ວ່າເຂົາຂາຍຫຍັງ. ເບິ່ງແດ່ລົດນະ ພໍ່ແມ່ພີ່ນ້ອງ ເບິ່ງແດ່ຮະ ທາງໃຫຍ່ໆເນາະ ທາງສາມເລນພຸ້ນໃດ໋ນີ້ເນາະ. ນີ້ທຸກຄົນ ຂ້ອຍຢາກໃຫ້ທຸກຄົນເຫັນເນາະ ປະເທດໄທນີ້ເຂົາພັດທະນາເທົ່າໃດ. ເບິ່ງແດ່ນີ້ ທາງລົດສະເພາະ ບໍ່ແມ່ນທາງລົດນີ້ທຸກຄົນນີ້ ເປັນທາງລົງເນາະ ໜ້າຈະເປັນທາງລົງລົດໄຟຟ້າເນາະທຸກຄົນເນາະ. ເຂົາຊິເຮັດຢ່າງດີເລີຍທຸກຄົນນີ້. ໂອ້ ເນາະ ມີທາງລົດເຂັນໃຫ້ວ່າສຳລັບຜູ້ພິການນະທຸກຄົນນີ້. ແລ້ວກໍມີອີ່ຫຍັງລົງນີ້ ເປັນລິບບໍ່ນີ້? ນີ້ໆ ແມ່ນບໍ່ນີ້? ເປັນລິບເດ້ນີ້. ໂອ້ ມີລິບມີຫຍັງລົງເນາະ ຢູ່ນີ້ເນາະ. ດຽວຂ້ອຍຊິລົງເບິ່ງຂ້າງລ່າງເນາະທຸກຄົນເນາະ. ໂອ້ ບ້ານເມືອງເພິ່ນເຮັດຄັກອີ່ຫຼີເດ້ທຸກຄົນເອີຍ. ນີ້ມັນຄືຫຍັງນີ້? ອີ່ຫຍັງນີ້? ຄືຫຍັງວະທຸກຄົນ? ຕູ້ຝາກຂອງ ການຈອງເຕີມເງິນ ຄືຫຍັງວະທຸກຄົນ? ຕູ້ຝາກຂອງ ຝາກຂອງຄືຈັ່ງໃດນີ້? ຮະ? ມັນໃຊ້ບໍລິການແບບໃດສູ່ຄົນນີ້? ອ້າວ ຄືເປີດບໍ່ໄດ້ຊະ? ແບບໃດນີ້? ກຸນແຈກໍຄືບໍ່ມີເນາະທຸກຄົນເນາະ. ໂອ້ ມີກ້ອງວົງຈອນປິດເດ້ທຸກຄົນ. ໂອ້ ມີກ້ອງວົງຈອນປິດເດ້ນີ້. ທາງລົງລົດໄຟຟ້າເດ້ນີ້ເນາະ, ລົດໄຟຟ້າໃຕ້ຂີ້ດິນເດ້ນີ້. ໂອ້ ນີ້ເປັນແຜນຜັງເນາະທຸກຄົນເນາະ. ຂ້ອຍຢາກໄປເປັນເດ້ເນາະ, ຂ້ອຍຊິນັ່ງໄປຫາຫຼິ້ນເນາະ. ຕອນນີ້ຢູ່ໃສວະນີ້? ເຂົາເຮັດຄັກອີ່ຫຼີວະ. ໂອ້ ຂ້ອຍຊິຢາກໄປເປັນເດ້ທຸກຄົນເດ້. ເບິ່ງແດ່ນີ້ ເຂົາເຮັດງາມອີ່ຫຼີ. ຂ້ອຍຊິລົງເບິ່ງຂ້າງລ່າງກ່ອນວ່າເຂົາເຈົ້າມີຂາຍຂອງຂາຍຫຍັງບໍ່. ເບິ່ງໆໆ ທຸກຄົນນີ້ ກຳແພງເພັດບໍ່ນີ້? ໂອ້ ເບິ່ງແດ່ທຸກຄົນ. ເຂົາມຸງຢ່າງດີເລີຍ ປ້າເນາະ ປະເທດໄທເນາະ. ຂ້ອຍມັກຢ່າງດຽວ ແຕ່ມັກແຕ່ມັນສະອາດ ເຂົາເວົ້າຕົງໆເລີຍເດ້. ນີ້ໆໆ ງາມອັນນີ້. ໂອ້ ມີຫ້ອງນ້ຳບໍ່ນີ້? ຫ້ອງນ້ຳບໍລິການອີກເວີຍນີ້ເນາະ. ເຂົາເຮັດຄັກອີ່ຫຼີທຸກຄົນເອີຍ. ດຽວຂ້ອຍຊິລົງເບິ່ງຂ້າງລ່າງເດີທຸກຄົນເດີ. ປ້າ ນີ້ຄັນໄດໄຟຟ້າໄຫຼຢູ່ລຸດໆໆຢູ່ເນາະ, ບໍ່ມີຄົນເຂົາກໍເປີດປະໄວ້ແບບນີ້ບໍ່ ຄັນໄດໄຟຟ້ານີ້ເນາະ. ຄັກອີ່ຫຼີທຸກຄົນເດີ. ໂອ້ຍ ງາມອີ່ຫຼີປະເທດເຂົາເນາະ. ຍອມຮັບແລ້ວຂ້ອຍນະ ປະເທດໄທເນາະ ລະດັບໜຶ່ງໃນອາຊຽນເຮົາແລ້ວແຫຼະນີ້ເນາະ. ໂອ້ຍ ໄປທາງໃດເດ້ບາດນີ້? ຊິໄປເປັນຢູ່ບໍ່ບາດນີ້? ທຸກຄົນນີ້ ມີ ລປພ ອີກເດ້ທຸກຄົນເດ້. ມີທີ່ຖິ້ມຂະຫຍະອີກ. ຂ້ອຍເຮັດກວ້າງແທ້ເບິ່ງນີ້ທຸກຄົນເນາະ, ສະອາດແຮງຂະໜາດເບິ່ງນີ້. ຄືບໍ່ມີຄົນ ແຕ່ວ່າໜ້າຈະມີຄົນທຳຄວາມສະອາດຕະຫຼອດບໍ່ທຸກຄົນ? ເບິ່ງຕູ້ກົດເງິນນີ້ ຕູ້ກົດເງິນລະວະນີ້ເນາະ. ຫຍັງນີ້ທຸກຄົນນີ້? ໂອ້ໂຕ ມີຕູ້ກົດງອກກົດເງິນ ແບບວ່າໃຫ້ບໍລິການໄດ້ນີ້ເນາະ. ປະເທດໄທທັນສະໄໝແຮງອີ່ຫຼີ. ເບິ່ງແດ່ທຸກຄົນເດີນີ້ ມັນເຊື່ອມຕໍ່ກັນບໍ່ນີ້ເນາະ ຂ້າງລ່າງນີ້ເນາະ. ເບິ່ງກ່ອນ ຂ້ອຍລົງມາຊັ້ນໜຶ່ງ ຊັ້ນໜຶ່ງ ຊັ້ນສອງ. ຄັນໄດກໍເລີ່ມມິບໆໆໆເລີຍທຸກຄົນເອີຍ. ຄັນໄດກໍ ໂອ້ ນີ້ມັນກໍມີບ່ອນຄົນຂາຍປີ້ຂາຍຫຍັງເນາະທຸກຄົນເນາະ. ມັນຄືຫຍັງໃນຕູ້ນີ້ ວາງບັດ ມັນຄືຫຍັງເນາະທຸກຄົນ? ຕູ້ວາງວົງວາງບັດເນາະນີ້ເນາະ. ມັນໄປບໍ່ໄດ້ໂຕນີ້ ເຈົ້າບໍ່ໃຫ້ໄປໂຕນີ້ເນາະ. ເຂົາເຈົ້າບໍ່ໃຫ້ໄປແລ້ວທຸກຄົນເດ້ ເຂົາເຈົ້າຕ້ອງໃຫ້ຊື້ໂຕຢູ່ນີ້ນະ. ໂອ້ ມີທາງໄປອີກເດ້ນີ້ເນາະ. ຕາຍແລ້ວ ໄດ້ຍ່າງກັບແລ້ວທຸກຄົນເດ້. ຂຶ້ນມາແລ້ວທຸກຄົນເດ້. ຂ້ອຍຄິດວ່າມັນຊິທະລຸກັນນະ ເຂົາໃຫ້ຊື້ປີ້ລົດ ແລ້ວກໍນັ່ງໄປສະຖານີອື່ນ. ຂ້ອຍຄິດວ່າມັນຊິທະລຸກັນຂ້າງລ່າງກັບຝັ່ງທາງໝໍຊິດທາງນັ້ນ. ໂອ້ ນີ້ຕູ້ເນາະ ຕູ້ເກັບຂອງທີ່ມັນຫຼາຍແທ້ນີ້. ເອົາ ດອກກ້ວຍໄມ້ຄືງາມແທ້ນີ້. ໂອ້ ງາມຂະໜາດທຸກຄົນ. ດອກກ້ວຍໄມ້. ງາມຂະໜາດ. ແຖວນີ້ຈະເປັນໂຊນຂາຍຕົ້ນໄມ້ຕົ້ນຫຍັງເດ້ນີ້. ອີ່ຫຍັງນີ້? ຫ້ອຍໂຕຕູ້ເຕັງໆຢູ່. ເບິ່ງແດ່ທຸກຄົນ ລົດຢູ່ໄທນີ້ ຫົນທາງເຂົາກໍຊິເຮັດເປັນເສັ້ນເປັນຫຍັງ ເຮັດໃຫ້ຢ່າງດີເນາະ. ເວລາຄົນຍ່າງມາ ລົດເຂົາກໍເຈົ້າຊິບໍ່ແລ່ນເດ້. ເດ້ ອັນນີ້ຫະ ເຂົາລຽກທາງຫຍັງແດງໆນີ້ ທາງລາຍເນາະ. ທາງເທິງກໍມີລົດແລ່ນ ຂ້າງລ່າງກໍລົດຈອດ. ໂອ້ ເຂົາເຮັດຄັກອີ່ຫຼີວະມື້ນີ້ທຸກຄົນ. ຂ້າງບົນກໍມີທາງແລ່ນໃນເທິງຫົວກັນກໍມີເນາະ. ຢູ່ໄທເຂົາເຮັດທາງຄັກອີ່ຫຼີທຸກຄົນເອີຍ. ນີ້ເວລາຄົນຍ່າງມາ ລົດກໍຊິບໍ່ແລ່ນເດ້ທຸກຄົນເດ້. ນີ້ທຸກຄົນເນາະ ຢູ່ໃນໂຊນນີ້ເຂົາເຈົ້າກໍມີຖັງຂະຫຍະເນາະທຸກຄົນ. ພວກເກັບເສດຂອງເນົ່າຂອງເສຍນີ້ ເຂົາເຈົ້າຊິແຍກກັນເລີຍໄດ໋ ເຫັນບໍ່? ນີ້ ອັນນີ້ເປັນຂວດພລາສຕິກເນາະທຸກຄົນ ເຂົາເຈົ້າຊິແຍກໃຫ້ເລີຍເນາະ. ໂອ້ ເນາະ ຄົນໄທນີ້ເຂົາແບບວ່າ ມັນເປັນນິໄສເຂົາເຈົ້າແລ້ວເນາະທຸກຄົນເນາະ. ຄົນໄທນີ້ເປັນນິໄສແລ້ວເນາະ ຊຶ່ງແບບວ່າຮູ້ຈັກຖິ້ມແບບເປັນທີ່ເປັນທາງຫັ້ນນະເນາະ. ພາສາລາວເຂົາຮຽກວ່າຈິດໃຕ້ສຳນຶກເຂົາມີເນາະທຸກຄົນເນາະ. ແບບວ່າເຂົາຊິຖິ້ມຂະຫຍົງຂະຫຍະນີ້ແໝ ເຂົາຊິຄັດແຍກໃຫ້ເລີຍເນາະທຸກຄົນເນາະ. ເບິ່ງນີ້ກ່ອນນີ້ ປາໂຕ ທຸກຄົນເບິ່ງນີ້ຫະ ແບບນີ້ມັນກໍຖິ້ມງ່າຍແລ້ວເນາະ ມັນກໍສະອາດແລ້ວເນາະທຸກຄົນເນາະ. ເບິ່ງດີກວ່າ ຂອງເສຍຂອງແຫ້ງເຂົາເຈົ້າກໍຖິ້ມໃຫ້ແຍກໃຫ້ ແລ້ວກໍຄົນເກັບເຂົາກໍຊິງ່າຍແບບນີ້ເນາະ. ຖ້າປະຊາຊົນເຮົາໃຫ້ຄວາມຮ່ວມມືກັນເນາະທຸກຄົນເນາະ. ນີ້ເຂົາຊິວາງເປັນຈຸດໆໆໆເນາະທຸກຄົນເນາະ ໃນສວນສາທາລະນະນີ້. ໂອ້ ເນາະ ຢູ່ໄທເຂົາມີລະບຽບວິໄນໄດ໋ທຸກຄົນ. ມື້ນີ້ຄົນວິ່ງອອກກຳລັງກາຍເນາະ ເວລາກິນນ້ຳກິນຫຍັງເຂົາກໍຊິມາຖິ້ມຢູ່ນີ້ເນາະ. ໂອ້ ເນາະທຸກຄົນເນາະ ມື້ນີ້ບ່າວພອນກໍຊິມາຍ່າງຫາຫຼິ້ນທຸກຄົນເດ້. ດຽວຊິໄປຊື້ອີ່ຫຍັງວະ ຖົ່ວຫຍັງໄປໃຫ້ກະລອກກ່ອນ. ດຽວຂ້ອຍຊິຖ່າຍກະລອກໃຫ້ເບິ່ງວ່າກະລອກມັນຫຼາຍຫຼືມັນໜ້ອຍເນາະ. ກະລອກຫຼາຍເທົ່າໃດ ກະລອກຫຼືກະແຕຂ້ອຍກໍບໍ່ຮູ້ແຫຼະ. ຂ້ອຍເຫັນມັນວິ່ງຫຼາຍໆໃນສວນນີ້. ໂອ້ ເຂົາປູກຕົ້ນໄມ້ຫຼາຍອີ່ຫຼີເນາະ. ຕົ້ນໝາກຟອງໝາກຟ້າວກໍມີທຸກຄົນເດ້. ຕົ້ນໄມ້ກໍຂຽວຕະຫຼອດເນາະ. ເດີ ມີລົດຫົດຕົ້ນໄມ້ຕະຫຼອດ ຈະເພາະມັນຍັງຂຽວງາມເນາະທຸກຄົນ. ມີລົດເດ້ນະ ລົດສີດນ້ຳຫົດຕົ້ນໄມ້ຕະຫຼອດ ຈະເພາະເນາະ. ວ່າຢູ່ ຊ່ວງນີ້ມັນເປັນລະດູໃບໄມ້ຫຼົ່ນ ຕົ້ນໄມ້ຊະບັດຂຽວ. ທີ່ແທ້ເຂົາກໍເອົາໄອ້ລົດມາຫົດຢູ່ຕະຫຼອດທຸກຄົນເອີຍ. ນີ້ ລົດຄັນສີເຫຼືອງໆບັກໃຫຍ່ມັນ ຊ່ຳຊິຫົດແບບນີ້ເນາະ. ແມ່ນບໍ່ທຸກຄົນ ມັນຊິມີລົດສີດນ້ຳຕະຫຼອດ ຈະເພາະຂ້ອຍຈຶ່ງວ່າຕົ້ນໄມ້ ໃບຫຍ້າມັນຄືຂຽວອຸ້ມທຸ່ມຢູ່ຕະຫຼອດ. ປ້າ ເບິ່ງນີ້ ເຂົາເຮັດນະ ເບິ່ງນີ້ຮະ ຂະໜາດສວນບັກໃຫຍ່ໆ ເຂົາຫົດໃຫ້ທົ່ວໄດ້ຈັ່ງໃດທຸກຄົນ ເບິ່ງນີ້. ໂຕເນາະ ລັດຖະບານໄທແບບເຂົາໃສ່ໃຈສິ່ງແວດລ້ອມຂະໜາດໃດທຸກຄົນເດ້ ເບິ່ງນີ້ຮະ ເບິ່ງແດ່ ເບິ່ງນີ້. ລົດສີດນ້ຳເອງອີກຕ່າງຫາກເລີຍທຸກຄົນ ພຸ້ນ ເບິ່ງນີ້ ມັນສີດພົ່ນໄປຮອດພຸ້ນ ມັນກໍຂຽວສະອາດ ໃບໄມ້ໃບຕອກມັນກໍບໍ່ຫຼົ່ນແລ້ວບາດນີ້ ຂຽວທຸ່ມເຂົ້າແລ້ວພຸ້ນ. ແມ່ ໄປລະ ໄປລະທຸກຄົນ. ໝູມັນຢູ່ໃສວະ? ມາແລ້ວ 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 ມານີ້ ມານີ້ເລັວ ມານີ້ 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 ມານີ້ເລັວ ມານີ້ ມານີ້ ມານີ້. ມານີ້ເລັວ ມານີ້ເລັວ ມານີ້ເລັວ. ມາແລ້ວ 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 ມາແລ້ວ. ຖິ້ມໃຫ້ມັນກ່ອນ. ເອົາ ມັນຄືບໍ່ມາຊະ? ມານີ້ເລັວ ມານີ້ເລັວ. ມາແລ້ວ ມາແລ້ວ ມາແລ້ວ. ມາແລ້ວ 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 ມາກິນ ມາກິນຖົ່ວແລ້ວ. ມາແມ່ ມາແມ່ ມາກິນຖົ່ວໄວ້. ໂອ້ຍ ໂອ້ຍ ທຸກຄົນ ໂອ້ໂຫ ເລັບມັນຄົມມາກ. ໂອ້ ເລັບມັນຄົມມາກ. ໂອ້ໂຫ ເລັບມັນແທງມືແລ້ວເນີ້ຍ. ເອົາໄປ ຈັບໃຫ້ເລັບມັນຈິ້ມມືເລີຍທຸກຄົນ ເລືອດອອກເລີຍ. ລົງມາແລ້ວ ລົງມາແລ້ວ ລົງມາແລ້ວ. ໄປແລ້ວ ຂຶ້ນໄປແລ້ວນູ້ນ ໄປກິນຢູ່ຂ້າງບົນນູ້ນ. ໂອ້ ອາກາດດີແທ້ນີ້. ໂອ້ ກະປ໋ອມກາທຸກຄົນ ຍັງມີກະປ໋ອມການຳເນາະ. ມີໝົດທຸກຢ່າງເນາະ ໃນສວນຢູ່ໄທນີ້ເນາະ. ມັນມີຕົ້ນໝອກຕົ້ນໄມ້ ມັນມີກະປ໋ອມໝອກກະປ໋ອມກາເນາະ. ໂອ້ ໄປໃສລະກະລອກໂຕນະ? ຄືບໍ່ລົງມາເອົາໝາກຖົ່ວດິນອີກອະ? ອ້າຍ ໄປທາງໃດແຫຼະ? ໂອເຄເນາະ ພໍ່ແມ່ພີ່ນ້ອງ ຄລິບນີ້ກໍຈົບພຽງເທົ່ານີ້ເນາະ. ໃຜເຂົ້າມາກໍຝາກກົດໄລ້ ກົດຕິດຕາມບ່າວພອນແດ່ເດີ ເປັນກຳລັງໃຈໃຫ້ບ່າວພອນແດ່ເດີທຸກຄົນເດີ ເພາະວ່າບ່າວພອນກໍຍັງບໍ່ຮູ້ຫຍັງຫຼາຍເນາະ. ຄ່ອຍໆເປັນຄ່ອຍໆໄປ ຄ່ອຍໆພັດທະນາເນາະທຸກຄົນເນາະ.